ມດ້ວຍຂ່າວກ່ຽວກັບການສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ສາກົນ 2026 ຫຼາຍພາກສ່ວນກໍໄດ້ຖືໂອກາດດັ່ງກ່າວນີ້ ໄດ້ມີການສະຫຼຸບຜົນງານການເຄື່ອນໄຫວຕະຫຼອດໄລຍະ 1 ປີທີ່ຜ່ານມາ, ພ້ອມກັບການຈັດກິດຈະກຳໃນການສະເຫຼີມສະຫຼອງວັນດັ່ງກ່າວນີ້ ດ້ວຍບັນຍາກາດທີ່ຄຶກຄື້ນມ່ວນຊື່ນ, ເຊັ່ນດຽວກັນກັບທາງສູນຄຣິສຕະຈັກຂ່າວປະເສີດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ຈັດກິດຈະກຳໃນການສົ່ງທ້າຍປີເກົ່າຕ້ອນຮັບປີໃໝ່ເຊັ່ນດຽວກັນ. ເຂົ້າຮ່ວມໃນພິທີມີທ່ານ ຄຳຜອຍ ວັນທະສານ ຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍຜູ້ຕາງໜ້າຈາກທາງພາກສ່ວນຕ່າງໆທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ຄຳແດງ ກຸນທະປັນຍາ ປະທານບໍລິການສູນລວມຄຣິສຕະຈັກຂ່າວປະເສີດ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວໄລຍະວຽກງານຂອງປີ 2025 ເຊິ່ງກໍມີຫຼາຍຜົນງານທີ່ພົ້ນເດັ່ນ ເປັນຕົ້ນກໍແມ່ນການປະກອບສ່ວນຊ່ວຍເຫຼືອສັງຄົມ, ໂດຍສະເພາະກໍແມ່ນວຽກງານທາງດ້ານການສຶກສາ ແລະ ກໍໄດ້ປະກອບສ່ວນອຸປະກອນຮັບໃຊ້ໃຫ້ແກ່ຫ້ອງການ, ຊຸກຍູ້ການປະກອບສ່ວນຂະບວນການຂອງພັກລັດ ແລະ ວຽກງານປ້ອງກັນຄວາມສະຫງົບໃນຂັ້ນບ້ານຂັ້ນເມືອງ ແລະ ອື່ນໆ. ໃນການຈັດກິດຈະກຳສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ສາກົນ 2026 ໃນຄັ້ງນີ້, ພາຍໃນງານກໍຍັງມີການສະແດງສິລະປະວັນນະຄະດີ, ການສະແດງຟ້ອນປະກອບບົດເພງ ພ້ອມກັບການຮ້ອງເພງ, ເຊິ່ງການສະແດງທຸກໆລາຍການແມ່ນໄດ້ສ້າງຄວາມເບີກບານມ່ວນຊື່ນໃຫ້ແກ່ຜູ້ຮັບຊົມເປັນຢ່າງດີ. ນອກຈາກນັ້ນກໍຍັງໄດ້ເປັນການສະແດງໃຫ້ເຫັນເຖິງຄວາມຮັກແພງ, ຄວາມສາມັກຄີຂອງປະຊາຊົນລາວບັນດາເຜົ່າອີກດ້ວຍ. ພາຍໃນງານຄັ້ງນີ້ກໍຍັງມີການຈັບສະຫຼາກແຈກໂຊກໃຫ້ກັບຜູ້ທີ່ເຂົ້າຮ່ວມພາຍໃນງານ ແລະ ກໍອວຍພອນເຊິ່ງກັນແລະກັນ ໃຫ້ມີແຕ່ຄວາມສຸກ, ຄວາມຈະເລີນ ແລະ ປະສົບຜົນສຳເລັດໃນໜ້າທີ່ການງານ.